ບາຍດີ ສະບາຍດີ. ເຈົ້າ ສະບາຍດີ. ມື້ນີ້ທີມງານສຸດຍອດສະໝຸນໄພເຈເຮີບ ເຮົາກໍໄດ້ມີໂອກາດລົງມາຢ້ຽມຢາມລູກຄ້າເນາະ ທີ່ຮັບປະທານສຸດຍອດສະໝຸນໄພເຈເຮີບເຈົ້າ. ໃຫ້ພໍ່ແນະນຳໂຕເລີຍເຈົ້າ. ພໍ່ຊື່ ເຈົ້າ ພໍ່ຊື່ສົມໝາຍ ບ້ານໄລ່ກະທະ ເມືອງອາດສະພັງທອງ. ໂດຍ ກ່ອນພໍ່ຊິໄດ້ມາກິນສຸດຍອດສະໝຸນໄພເຈເຮີບນີ້ ແຕ່ກ່ອນນີ້ພໍ່ເປັນຫຍັງ? ແຕ່ກ່ອນເນາະ ພໍ່ເປັນ ໜຶ່ງກໍແມ່ນຈຸດໜັກກໍແມ່ນປວດຂໍ້ຕາມຂໍ້ ແລ້ວກະເພາະກໍເປັນ ກໍຈະເປັນວິນເປັນວຽນແດ່ພໍ່ຫັ້ນ. ຈັ່ງວ່າຟັງໃນວິທະຍຸແລ້ວ ເພິ່ນເວົ້າແນວນັ້ນແນວນີ້ແຫຼະ ໄປຊື້ລອງເບິ່ງ ມາກິນເບິ່ງ ກິນມາປະມານຊອງປາຍນີ້ແຫຼະ ກ່ອງປາຍນະ. ໂດຍ ໝົດສີ່ແຜງນີ້ແຫຼະ. ເຈັບໄປໄດ້ ບໍ່ໄດ້ ເລີ່ມເຈັບແຮງກັບແຮງກັບ ຈົນຂໍອະນຸຍາດວ່າໄປຖ່າຍເບົາກໍຈົນໄດ້ຄານໄປຫັ້ນແຫຼະ ໄປໂກະຂີ້ໂກ້ຍໄປ ປະມານມື້ໜຶ່ງ ຫາຍໄປມາແລ້ວກໍເບົາມາໃນກະຕົນກະໂຕເລີຍ. ຈຶ່ງແນະນຳວ່າ ໂອ້ ນັ້ນບອກແມ່ເພິ່ນວ່າ ຊິໄດ້ໄປເອົາມາໄວ້ໄດ໋ ຢ້ານຊ່ວງນີ້ ຊ່ວງລະດູນານີ້ ເຮົາຢ້ານບໍ່ໄດ້ໄປນະ ຢ້ານຝົນຕົກ ຢ້ານຝົນຕົກ ເລີຍໄປເອົາອີກສອງກ່ອງ ວ່ານີ້ເປັນສີ່ກ່ອງນີ້. ເອົາເທື່ອລະສອງເລີຍ ເທື່ອລະສອງໂລດ ບໍ່ທັນໄດ້ເຄີຍກິນ ຫາກຊື້ມາບາດດຽວສອງກ່ອງເລີຍ. ເພາະວ່າຟັງເຂົາໂຄສະນານະ ວ່າຟັງເພິ່ນສຳພາດຜູ້ນັ້ນຜູ້ນີ້ ແລ້ວຄືເຂົາຖ່າຍມາກິນເຈົ້າຂອງກະປະມານສອງແຜງກໍຮູ້ສຶກໂລດ ເບົາໄດ້ກະໂຕໂລດໄດ໋ ເບົາເລີຍ. ແລ້ວຈັ່ງວ່າໄປຊື້ອີກ ຕື່ມອີກສອງກ່ອງ. ແຕ່ກ່ອນນີ້ພໍ່ກໍໄປງ່າຍມາສະດວກຢູ່ບໍ່? ບໍ່ ໄປກໍລຳບາກຫັ້ນແຫຼະ ແບບເຮົາເຈັບເດ້ ເຮົາຍັງເຈັບຢູ່ ເຈັບແລ້ວຈັ່ງວ່າຟັງວິທະຍຸມາປະມານ 4-5 ເດືອນແລ້ວ ຈົນໄປຖາມນາງແຫຼຢູ່ດົງເຫັນ ເຫັນແຕ່ປ້າຍຕິດໄວ້ວ່າຢາບໍ່ທັນມາວ່າ ແລ້ວກໍເລີຍຢຸດ ຢຸດແລ້ວໄປໃສ່ແກກອກບັດນີ້ ໄປເຫັນຫາດ ເຫັນຢູ່ຫັ້ນ ບ່າວຢາດເພິ່ນເລີຍເອົາຢູ່ຫັ້ນເລີຍ ເອົາມາລອງເບິ່ງ ລອງໄດ້ຂະໜາດ ລອງໄດ້ສອງກ່ອງໂລດ ແມ່ວ່າເອົາໂລດ. ຂະໜາດລອງຍັງສອງກ່ອງ ສອງກ່ອງມາກິນເບິ່ງ ປະມານໝົດສອງແຜງກໍຮູ້ສຶກຢູ່ໜ້ອຍໜຶ່ງ ແຕ່ບໍ່ທັນປວດເດ້ ຮູ້ສຶກເຈັບໜ້ອຍໜຶ່ງ. ເຈັບໜ້ອຍໜຶ່ງ ຕໍ່ມາແລ້ວພັດ ໂຍ ໃກ້ຊິໝົດ ໝົດກັບ ໝົດກັບນະ ແບບສີ່ແຜງເນາະ ມັນມີຫ້າແຜງ ເຈັບແຮງບັດນີ້ ປານນີ້ຈະເອົາແຮງອີ່ຫຼີຫວາ ນັ້ນແຫຼະ ຈົນໄດ້ຄານໄປບໍ່? ຈົນໄດ້ຄານໄປ ຫຼັງຈາກຫັ້ນມາກະເບົາມາເລື້ອຍໆ ແຕ່ຄຸມື້ນີ້ແຫຼະເບົາແລ້ວ ຖືວ່າເບົາ ໄປໄຮ່ໄປນາ ໄປເຮັດໄຮ່ເຮັດນາໄດ້ ໄດ້ ຈົນເຮັດວຽກນຳລູກນຳເຕົ້າ ພຸ້ນ ລັກຫອກລັກຫົວໄດ້ດຽວນີ້ ແຕ່ເກົ່າເດ້ບໍ່ໄດ້ ບໍ່ໄດ້ ໄປກໍໄປນາ ໄປຢູ່ຊື່ໆ ໄປນັ່ງຢູ່ຖຽງຫັ້ນແຫຼະ ເບິ່ງລູກ ເບິ່ງລູກ ແມ່ນແຫຼະ ອັນນັ້ນແຫຼະ. ຄືຄຸມື້ນີ້ເບິດຢູ່ສອງກັບແລ້ວເນາະ ສອງກັບແລ້ວ ແລ້ວກໍເຮັດວຽກຢູ່ນາໄດ້ ໄດ້ ເຮັດໄປໄດ້ ຢູ່ນາເລີຍເນາະນີ້ ຢູ່ນາແຫຼະ ມີແຕ່ລູກທ່ຽວມາບ້ານກໍທຳຢູ່ນາ. ໂດຍ ບັດນີ້ກໍຊື້ມາອີກແລ້ວສອງກ່ອງ ແມ່ນແຫຼະ ໄປເອົາອີກສອງກ່ອງ ຢ້ານໄປບໍ່ໄດ້ ຢ້ານ ຢ້ານຝົນຕົກ ໄປໄດ້ຢູ່ ຢ້ານຝົນຕົກ ຢ້ານຝົນຕົກ ຫາມທາງ ຫາມທາງກໍຍາມນາ ຍາມວຽກເດ້ ໂດຍ ຍາມວຽກຍາມນາເນາະ. ດຽວນີ້ພໍ່ກິນມື້ລະຈັກເມັດ? ມາທີແລກກະສອງເມັດ ຄັ້ງໜຶ່ງນະ ເພິ່ນເວົ້າກິນເບິ່ງອ່ານໃນ ສອງເມັດ ແມ່ນແຫຼະ ແລງສອງເມັດ ແລງສອງເມັດ ກິນໝົດກ່ອງໜຶ່ງໂລດ. ໂດຍ ຈຳນວນນະ ຕໍ່ມາກໍຟັງເພິ່ນເວົ້າວ່າກິນມື້ລະສອງເມັດກໍໄດ້ ເຊົ້າເມັດແລງເມັດຫັ້ນນະ ໂດຍ ກິນ ແລ້ວກໍກິນມາເລື້ອຍໆ ກິນມາເລື້ອຍໆ ເລື້ອຍໆ ບັດນີ້ ຕະຫຼອດເລີຍ. ໂດຍ ກໍມີແຕ່ຢາກໃຫ້ພໍ່ຝາກເຖິງຜູ້ທີ່ເປັນແບບດຽວກັບພໍ່ ໃຫ້ເພິ່ນຕັດສິນໃຈແບບໝັ້ນໃຈໃນຜະລິດຕະພັນສຸດຍອດສະໝຸນໄພເຈເຮີບມາຮັບປະທານ. ເຈົ້າ ອັນນີ້ກໍຊິຝາກເນາະ ເຖິງຍາດຕິພີ່ນ້ອງທຸກຜູ້ທຸກຄົນ ແລະ ຜູ້ເປັນພະຍາດໂລຄາຄືພໍ່ສົມໝາຍເນາະ ຕົວຢ່າງ ເຈັບຕາມຂໍ້ຕາມຫຍັງ ກະເພາະບໍ່ ມຶນຊານຳຮ່າງກາຍນີ້ ເປັນວິນເປັນບອກເບົາຫວານບໍ ຄືອັນນີ້ກໍໄດ້ແນະນຳໃຫ້ໝູ່ເພື່ອນເຮືອນໃກ້ ເຂົາກໍໄປຊື້ ຜູ້ເປັນເບົາຫວານ ຄືໝູ່ເອງນີ້ແຫຼະ ກໍໄປຊື້ລອງເບິ່ງເດີ ເຂົາກໍໄດ້ໄປ ເພາະວ່າເຮົາແນະນຳ ເຮົານີ້ກໍວ່າຖືກເຮົາແຫຼະ ກິນ ເຮົາກໍວ່າເໝາະກັບພະຍາດເຮົາແຫຼະໄດ໋ ເຮົາກິນມາກໍຫຼາຍຂະໜາດ ດູເລື່ອງຢານີ້ກໍຍັງບໍ່ຄືໂຕນີ້ຫັ້ນນະ ໝູ່ກໍໄດ້ໄປເອົາໄດ໋. ເຫັນແລ້ວຢາກໃຫ້ບອກຍາດຕິພີ່ນ້ອງຜູ້ເປັນຄືພໍ່ສົມໝາຍນີ້ກະໃຫ້ລອງເບິ່ງ ຈັ່ງຊິຮູ້ ຄັນບໍ່ລອງແລ້ວບໍ່ຮູ້ເດ້ໂຕນີ້. ແມ່ນ ຄັນບໍ່ລອງ ຫ້ອງຕົວຈິງໂລດ ຄັນຊິເວົ້າຟັງໝູ່ເວົ້ານີ້ ກໍບໍ່ຄັກເທົ່າເຮົາລອງເອງໃດ໋. ສະນັ້ນ ຈະໃຫ້ຕັດສິນໃຈຊະ ຜູ້ໃດທີ່ເປັນພະຍາດໂລຄາ ຄືຢ່າງພໍ່ສົມໝາຍເປັນມຶນຊາປວດປະດົງ. ເຈົ້າເນາະ ນີ້ກໍເປັນປະສົບການຕົວຈິງຈາກພໍ່ສົມໝາຍ ບ້ານໄລ່ກະທະ ເມືອງອາດສະພັງທອງ ແຂວງສະຫວັນນະເຂດເຮົາ. ເຈົ້າ ຂອບໃຈພໍ່ຫຼາຍໆເດີ. ເຈົ້າ ຂອບໃຈ.